ຮັລໂຫຼ ສະບາຍດີ, ພົບກັບການວິເຄາະແຜນທອງລາຍວັນເນາະ ປະຈຳມື້ນີ້ວັນທີ 6 ເດືອນ 2 2026 ມາວິເຄາະແຜນທອງໃຫ້ກັນເປັນປະຈຳເນາະ ຕອນເຊົ້ານີ້. ມື້ນີ້ທອງກໍຍັງເປັນເທຣນຂາລົງຢູ່ເນາະ. ມາເບິ່ງທີ່ທາມເຟຣມໃຫຍ່ 4 ຊົ່ວໂມງ, 4 ຊົ່ວໂມງເຮົາເຫັນຫຍັງ? ເຮົາເຫັນໄດ້ວ່າທອງມີແນວຮັບຢູ່ບ່ອນນີ້ ກໍຄືຈຸດທີ່ມີໂອກາດເດ້ງກັບຂຶ້ນໄປເນາະ ຄືເປັນແນວຮັບໃຫຍ່ເລີຍ ກໍຄືບ່ອນນີ້. ມາຕີຟິບໂບແດ່ ກໍສາມາດເຫັນໄດ້ວ່າທອງລົງມາຕ່ຳທີ່ 0.618 ເສັ້ນນີ້ເນາະ ກໍດີດໂຕຂຶ້ນມາຢ່າງຮຸນແຮງ, ແຕ່ກໍຍັງບໍ່ຊົວເນາະ ເພາະວ່າຍັງເປັນເທຣນຂາລົງຢູ່. ມາເບິ່ງທີ່ທາມເຟຣມນ້ອຍ 15 ນາທີ, 15 ນາທີ ເຮົາຈະເຫັນໄດ້ວ່າທອງຍັງເປັນເທຣນຂາລົງຊັດເຈນເນາະ. ຄືຕີເສັ້ນເທຣນລາຍ, ຕີເສັ້ນເທຣນລາຍແລ້ວມາໂຄນ ມາວາງທາງລຸ່ມແບບນີ້ ນີ້ ເຮົາຈະເຫັນໄດ້ວ່າເປັນເທຣນຂາລົງຊັດເຈນງາມໆເລີຍເນາະ. ແຕ່ປັດຈຸບັນນີ້ເຫັນວ່າມັນມາຕ່ຳທີ່ເສັ້ນເທຣນລາຍພໍດີ ແລ້ວກໍເຮັດໃຫ້ທອງດີດຂຶ້ນຢ່າງຮຸນແຮງເນາະ. ແລ້ວເຮົາຈະເບິ່ງເທຣດໄດ້ຈັ່ງໃດແດ່? ຕອນນີ້ເປັນເທຣນຂາລົງ ເຮົາກໍຄວນຈະຫຼິ້ນຕາມເທຣນໄປກ່ອນເນາະ, ກໍຄືຈະເນັ້ນເຊລນັ້ນເອງ, ເຊລຕາມເທຣນ ໂດຍມີແນວຕ້ານຢູ່ນີ້ບ່ອນໜຶ່ງ ເປັນແນວຕ້ານທີສອງ, ສ່ວນແນວຕ້ານທີໜຶ່ງຈະຢູ່ທີ່ບ່ອນນີ້ ຢູ່ປັດຈຸບັນເລີຍ. ແນວຕ້ານທີສອງຈະເປັນຈຸດທີ່ໂລເກົ່າສູງຕ່ຳສຸດເລີຍທີ່ທອງເຮັດມາເນາະ, ກໍຄືໂລບ່ອນນີ້. ຖ້າຂຶ້ນມາຮອດໂຊນນີ້ ຫຼືວ່າໃກ້ໆເສັ້ນເທຣນລາຍ ກໍສາມາດເຊລລົງມາໄດ້ເນາະ, ໃກ້ໆແຖວນີ້ກໍສາມາດເຊລລົງມາໄດ້. ສ່ວນແນວຕ້ານທີໜຶ່ງ, ແນວຕ້ານທີໜຶ່ງແມ່ນຈຸດທີ່ທອງມັນຖິ້ມມາຢ່າງຮຸນແຮງເນາະ, ແລ້ວມັນກັບໂຕນິດໜຶ່ງ ແລ້ວຖິ້ມລົງຕໍ່, ເຊິ່ງເຮົາກໍສາມາດຕີເປັນແນວຕ້ານໄດ້ແບບນີ້ເນາະ, ກໍຄືບ່ອນນີ້ເລີຍ. ຖ້າເກີດ PA ຫຼືວ່າແພັດເທີນກັບໂຕແຖວໆແນວຕ້ານທີສອງ ແນວຕ້ານທີໜຶ່ງ ກໍສາມາດຫຼິ້ນຕາມໄດ້. ແຕ່ຖ້າວ່າທອງມັນຂຶ້ນຢ່າງຮຸນແຮງເນາະ, ທະລຸແນວຕ້ານທີໜຶ່ງໄປ ໜຶ່ງ ຖ້າເຮົາຢາກບາຍເນາະ, ໜຶ່ງ ມັນຕ້ອງທະລຸແນວຕ້ານທີສອງນີ້ເລີຍ, ສອງ ຕ້ອງຫຼຸດເສັ້ນເທຣນລາຍນີ້ຊັດເຈນເນາະ, ບໍ່ແມ່ນຫຼຸດໜ້ອຍໜຶ່ງ, ຫຼຸດໜ້ອຍໜຶ່ງ ມັນມີໂອກາດລົງກັບມາຄືນໄດ້, ຫຼຸດໜ້ອຍໜຶ່ງມັນກໍບໍ່ຊັດເຈນປານໃດ. ຕ້ອງໃຫ້ມັນຫຼຸດຊັດເຈນ ກໍຄືຫຼຸດຍາວໆແບບນີ້, ເຮົາກໍຈະຖ້າມັນຫຍໍ້ກັບມາເພື່ອບາຍຂຶ້ນໄປແບບນີ້ໄດ້ເນາະ. ນີ້ເປັນແຜນບາຍ, ແຜນເຊລກໍເປັນແນວຕ້ານໜຶ່ງ ແນວຕ້ານສອງແບບນີ້. ບາຍ ມັນຈະມີແນວຕ້ານທີ່ໃສອີກແດ່? ກໍຄືຈະມີບ່ອນໂລເກົ່ານີ້ເລີຍ, ບ່ອນນີ້ເປັນຕ້ານທີສາມໃຫ້ເນາະ ແບບນີ້. ຫຼຸດແນວຕ້ານສອງກັບໄປແນວຕ້ານທີສາມໄດ້, ກໍຕ້ານສາມເລີຍ, ຫຼຸດຕ້ານສາມກໍມາຕ້ານສີ່ບ່ອນນີ້. ໄຮສູງສຸດຂອງມັນ. ໂອເຄ ປະມານນີ້ເນາະ. ສະຫຼຸບເຮົາຈະມີສາມແນວຕ້ານເນາະ, ຫຼິ້ນຕາມເທຣນ, ເທຣນຂາລົງໄປກ່ອນ. ຖ້າວ່າຢາກບາຍກໍຕ້ອງຫຼຸດເທຣນ ເສັ້ນເທຣນລາຍນີ້ກ່ອນເນາະ. ຖ້າວ່າຫຼຸດໄດ້ກໍສາມາດຟອລໂລບາຍຂຶ້ນໄປໄດ້, ຈາກເທຣນຂາລົງມັນຈະປ່ຽນເປັນເທຣນຂາຂຶ້ນທັນທີເນາະ. ສ່ວນໂຊນທີ່ຕ່າງໆເນາະ ທຸກຄົນສາມາດເບິ່ງໄດ້ຢູ່ທີ່ເບື້ອງຂວາສຸດນີ້ເລີຍ, ມັນຈະມີຕົວເລກໂຊນເນາະ, ກໍຄືຕ້ານທີໜຶ່ງຈະມີນີ້ເທິງໆ, ແນວຕ້ານທີສອງຢູ່ບ່ອນນີ້ ບ່ອນນີ້, ແນວຕ້ານສາມຢູ່ບ່ອນນີ້, ສ່ວນແນວຕ້ານສີ່ຢູ່ບ່ອນນີ້. ສາມາດເບິ່ງເອງໄດ້ເລີຍເນາະ. ໂອເຄ ສຳລັບແຜນມື້ນີ້ກໍມີເທົ່ານີ້ເນາະ. ນີ້ເປັນພຽງແຄ່ການຄາດການເນາະ, ທຸກຄົນສາມາດໄປປະກອບໃຊ້ການຕັດສິນໃຈໃນການເຂົ້າອໍເດີໄດ້. ຄວນມີ TP SL ຊັດເຈນ, ຄວນເກີດ PA ຫຼື ແພັດເທີນກັບຕົວທຸກຄັ້ງກ່ອນເຂົ້າອໍເດີ. ສຳລັບມື້ນີ້ກໍມີເທົ່ານີ້ເນາະ, ຂໍຂອບໃຈ.